ນີ້ນະ ເຮົານີ້ໄປເອົາໄຫຄຳມາອອກມາແທ້ ແຕ່ວ່າອັນເຮົາຍັງຄອບຄອງໄວ້ເປັນໄປບໍ່ໄດ້ດອກ ທີ່ເຮົາຍັງຊິມານັ່ງຢູ່ໃນນີ້ນະ ບ້ານເມືອງ. ແລ້ວກ່ອນຊິເອົານະ ເຮົາອັນທັງຫ້າຄົນນີ້ໄປນົບກັບ ອັນແບບວ່ານົບໄປໄຫວ້ອັນສິ່ງສັກສິດຢູ່ນັ້ນນະ ຂໍອະນຸຍາດເຂົາເຈົ້ານະ ເອົາແຮ່ນີ້ອອກໄປເດີ ຖ້າວ່າຂາຍໄດ້ຫາກໄດ້ເງິນ ຈະເອົາໄປຊື້ງົວ ຊື້ຄວາຍ ຊື້ໝູ ເອົາມາແກ້ບາບແກ້ບຸນ ໂດຍທີ່ບໍ່ມີໃຜເອົາເງິນນັ້ນຈັກກີບນີ້ນະ. ນີ້ອີຝັນແບບວ່າເຂົາເຈົ້າອະນຸຍາດໃຫ້ເອົາອອກມາແລ້ວ ແມ່ນບໍ່ອີ? ເຮົາຍັງ ແມ່ນໆ ເອົາອອກມາກໍຄິດວ່າຊິບໍ່ເປັນແນວນີ້ ເອົາອອກມາກໍ ຄັນໄດ້ເງິນໂຕນັ້ນມາກໍຊິແກ້ບາບແກ້ບຸນນະ ລ້ຽງພີ່ນ້ອງໄທບ້ານນີ້ແຫຼະ ຈຶ່ງໄດ້ເອົາອອກມາ. ແຕ່ມັນກໍບໍ່ພໍ ແລ້ວກໍບໍ່ພໍແຫຼະ ອັນເງິນອັນໂຕນັ້ນນະ ອັນ ແມ່ນ ແກ້ບາບແກ້ບຸນນະ ແລ້ວກໍອັນໄດ້ຈົກເງິນຕົວເອງອອກອີກ ຫຼາຍເຕີບ ຫຼາຍເຕີບ. ເພາະວ່າອີມາເລົ່າຄວາມຝັນໃສ່ເຮົາ ອັນທີມງານເຮົາກໍວ່າ ເຮົາກໍວ່າຝັນແທ້ຫວາ ຝັນແທ້ຈຶ່ງເອົາອອກໄປໄດ້ ເຮົາວ່ານີ້ ເພິ່ນກໍວ່າຝັນແທ້ ຝັນແທ້ເນາະ. ແລ້ວກໍເພິ່ນຕາມຄວາມຝັນວ່າແນວໃດກໍອີ? ມັນອັນ ຝັນວ່າອັນແຮ່ນີ້ເອົາອະນຸຍາດເອົາອອກໄດ້ບໍ່? ລາວວ່າເອົາອອກໄດ້ ເອົາອອກໄດ້ແຕ່ເທື່ອດຽວນີ້ແຫຼະ ເທື່ອໜ້າບໍ່ໃຫ້ແລ້ວ ແນວນີ້ ແລ້ວເຮົາຈຶ່ງຄ່ອຍເອົາອອກມາ. ເອົາອອກແຕ່ໜ້ອຍດຽວໜຶ່ງນະ. ເພາະວ່າເຮົາຖອກຖິ້ມແລ້ວ ອັນແຮ່ໂຕນັ້ນຫັ້ນນະ ແລ້ວລວມທັງຂອງມືດແດ່ ມືດຈຶ່ງ ອັນ ມັນຈຶ່ງ ອັນ ເປັນຮ່ວມສ່ວນນຳດຽວນັ້ນແຫຼະ ບາດນີ້ນະ ເພາະວ່າເປັນທັງຫ້າຄົນ ແບບວ່າ ແລ້ວກ່ອນຊິເອົານະ ເຮົາ ອັນ ທັງຫ້າຄົນນີ້ໄປນົບກັບ ອັນ ແບບວ່ານົບໄປໄຫວ້ອັນສິ່ງສັກສິດຢູ່ນັ້ນນະ ຂໍອະນຸຍາດເຂົາເຈົ້ານະ ໄປນົບໄປໄຫວ້ ແບບວ່າຂໍເອົາແຮ່ນີ້ອອກໄປເດີ ຖ້າວ່າຂາຍໄດ້ຫາກໄດ້ເງິນ ຈະເອົາໄປຊື້ງົວ ຊື້ຄວາຍ ຊື້ໝູ ເອົາມາແກ້ບາບແກ້ບຸນ ໂດຍທີ່ບໍ່ມີໃຜເອົາເງິນນັ້ນຈັກກີບນີ້ນະ. ແລ້ວກະເຮົາກໍຫອບເອົາອັນໃດອັນສອງຖົງອັນດັ່ງທີ່ເຫັນ ແຕ່ວ່າອັນນັ້ນເປັນຖົງຫົວໄຕ ແລ້ວກະສຽມເປັນຄອນຕີແດ່ເນາະ. ໂຕນັ້ນກໍຈຳເປັນຕ້ອງໄດ້ເອົາອອກ ເພາະວ່າຫົວໄຕເຮົາມັນໝົດ ແລ້ວກໍໄດ້ປ່ຽນໄປເດ້. ທຳອິດນີ້ເຮົາກໍຢາກເອົາແຕ່ຊີວິດລອດອອກໄປແລ້ວນະ ແຕ່ວ່າໂຕນັ້ນກໍຈຳເປັນໄດ້ອອກໄປແດ່. ອັນ ຈຶ່ງມີອັນດຣາມາອັນທີ່ວ່າອັນເຮົາກັບມືດອັນເປັນອັນນັ້ນ ແຕ່ເຮົາບໍ່ຕອບໂຕ້ ເພາະວ່າອາຈານເພິ່ນກໍບໍ່ໃຫ້ຕອບໂຕ້ຫຍັງ ເພາະວ່າກະແສດຣາມາມັນຈຶ່ງອັນຊິຍາວໄປເນາະ. ອັນນີ້ມາເວົ້າອັນຄວາມຈິງເລີຍອັນນີ້ນະ ແລ້ວເຮົາຈຶ່ງມາເອົາອັນແຮ່ເນາະ ເອົາແຮ່ແລ້ວກໍມານັ່ງຖ້າກູ້ໄພຫັ້ນມາ. ຫຼາຍຈຸດໜຶ່ງ ຈັ່ງເຂົາດູດນ້ຳດູດໃນ ມັນໄດ້ປະຢູ່ໃນ ມັນເອົາອອກບໍ່ໄດ້. ຈົກເງິນບັນຊີເອງມັນນະ ເຫັນນະ. ເມັ້ນໄດ້ເດີ ແຕ່ມີເວລາຕອບຢູ່ ແລ້ວກໍຊິເລົ່າໄປພ້ອມເລີຍ. ຕອນເຂົ້າໄປຫັ້ນ ບໍ່ເຫັນສອງຄົນຫັ້ນບໍ່? ບໍ່ໄດ້ເຫັນນະ ເຂົ້າຄົນລະເວລາເດ ເຂົ້າຄົນລະເວລາ ເພາະວ່າເຮົາເຂົ້າກ່ອນນີ້ແຫຼະ. ຢາກຮູ້ຫຍັງກໍຖາມ ຖາມໄດ້ເລີຍ ບາດນີ້ນະ ແບບວ່າເຮົາເລົ່າກໍຄ່ອນຂ້າງຈະຈົບແລ້ວເດ້ ແລ້ວກໍອັນຕໍ່ມາກໍຄືໃນຄລິບຫັ້ນແຫຼະ ຕໍ່ມານະ. ຢ່າງອັນເລື່ອງອັນສິ່ງลี้ລັບຫັ້ນນະ ຊິເວົ້າອີກເນາະ. ມື້ນັ້ນຫັ້ນ ມື້ອັນທີ່ຊິອອກມາຫັ້ນນະ ຕອນນັ້ນຫັ້ນປະມານທ່ຽງຄືນບໍ່ ຫຼືວ່າຕອນໃດຫັ້ນແຫຼະ ຍິນຄ້າຍຄືສຽງຄົນກວນນ້ຳນີ້ນະ ຢູ່ໃນຖ້ຳຫັ້ນນະ ແຕ່ວ່າບໍ່ມີຄົນ ບໍ່ມີ ເຮົາກໍແລ່ນເນາະ ເຮົາກໍແລ່ນລົງໄປເບິ່ງນະ ບໍ່ມີເລີຍ ບໍ່ມີຄົນນັ້ນທີ່ວ່າ ອັນກວນນ້ຳຫັ້ນນະ. ເພາະວ່າຢູ່ຄຸຫັ້ນກໍປະຢູ່ເທິງຫັ້ນກໍຕົກລົງເລີຍ ຄຸຫັ້ນ. ກໍອັນນີ້ກໍໃຊ້ວິຈາລະນະຍານໃນການຮັບຊົມເນາະ ຮັບຟັງເນາະ ວ່າມັນເປັນຍ້ອນຫຍັງຫັ້ນນະ. ກັບມື້ຊິອອກໄປຫັ້ນ ແລ່ນວ່າ ລາວເວົ້າວ່າຍິນສຽງປີສຽງຊໍ ເຂົາອັນລຳເຂົານັ້ນໃຫ້ຟັງ ຕອນຢູ່ອັນຖ້ຳຫັ້ນ ມີແຕ່ແລ່ນຍິນຜູ້ດຽວ. ແຕ່ກໍເຮົາກໍບໍ່ຮູ້ໄດ້ວ່າຊິໄດ້ອອກອັນເວລານັ້ນຫັ້ນນະ ເພາະວ່າສຽງແຕ່ລະຄົນມັນເລີ່ມສະຕິແຕກ ມັນເລີ່ມຫຼອນແລ້ວນະ ແຕ່ເຮົາຍິນອີ່ຫຼີນີ້ແຫຼະ ພວກເຮົານະ. ຍັງປະມານ 10 ນາທີນີ້ແຫຼະ. ຍັງປະມານ 10 ນາທີນີ້ແຫຼະ ເຮົາກຳລັງຊິອອກໄປ ແຕ່ວ່າເຮົາບໍ່ຮູ້ໄດ້ວ່າຈະໄດ້ອອກເວລານັ້ນຫັ້ນນະ ແຕ່ມັນຍິນສຽງແປກປະຫຼາດຫັ້ນນະ ກໍມີຫັ້ນແຫຼະ ພໍອອກມາແລ້ວກໍມີຫຼາຍອັນຫຼາຍແນວແຫຼະທີ່ຝັນເຫັນຫັ້ນນະ. ແລ້ວອັນຂ້ອຍກໍຍັງຝັນວ່າ ມີຜູ້ສາວສອງຄົນມາມັກຂ້ອຍຫັ້ນນະ ມາມັກຂ້ອຍ ແລ້ວວ່າອັນ ມາມັກຂ້ອຍວ່າຈະເອົາຂ້ອຍເປັນຜົວ ອັນຢູ່ໃນຖ້ຳຫັ້ນວ່າຊິເອົາຂ້ອຍເປັນຜົວ ວ່າ ໂອ້ ເປັນຜົວກໍຢ່າ ແຕ່ຂ້ອຍຂໍເມືອກ່ອນ ຂ້ອຍຊິເມືອແລ້ວ ຂ້ອຍບໍ່ຢາກຢູ່ ຢູ່ນີ້ນະມັນໜາວ ຂ້ອຍເວົ້າໃນຄວາມຝັນຫັ້ນ. ແລ້ວເຂົາລະແຕ່ງອາຫານໃຫ້ຂ້ອຍກິນ ໃນຄວາມຝັນນັ້ນ ຂ້ອຍຈຶ່ງຮູ້ສຶກວ່າຫິວເຂົ້າຫຼາຍຫັ້ນນະ ຕອນນັ້ນນະ ຍັງບໍ່ທັນເຈີກູ້ໄພດອກ ຂ້ອຍຝັນຫັ້ນນະ. ລາວໄດ້ຝັນແນວນັ້ນ ແລ້ວກໍບັດນັ້ນນະ ຂ້ອຍຖາມວ່າທາງອອກເດ ມັນມີທາງໃດແດ່ວ່າຊີ້ ແລ້ວບໍ່ມີທາງອອກເລີຍບັດນີ້ນະ ລາວວ່າມີທາງອອກທາງດຽວ ເຂົາແນະນຳໃຫ້ ທາງອອກກໍຄືທາງອັນອອກ ແມ່ນແລ້ວ ໄປ ອອກມາ ໄປນຳກັນແນ່ນອນ. ທາງອອກອະໄລ ທາງອອກ ແມ່ນ ທາງອື່ນນະບໍ່ມີ ລາວວ່າ. ໂດຍ ຮັກແພງກັນລະເດີ ດຽວນີ້ນະ. ແລ້ວເຂົາຫັ້ນເວົ້າວ່າ ເຂົາຊິຂໍອີກສອງຄົນວ່າຊີ້ ຂໍສອງຄົນຢູ່ນີ້ເດີວ່າຊີ້ ໃນຄວາມຝັນຫັ້ນນະ. ອັນນີ້ກໍບໍ່ກ້າເວົ້າໃຫ້ເຂົາຟັງ ອັນຫ້າຄົນຕອນນັ້ນຫັ້ນ ບໍ່ຮູ້ວ່າມີເຈັດຄົນຕອນນັ້ນຫັ້ນ ລະເວົ້າວ່າເຂົາຊິເອົາສອງຄົນໄວ້ນີ້ເດີວ່າຊີ້. ເອົ້າ ແມ່ນໃຜວະ? ຂ້ອຍກໍບໍ່ກ້າເວົ້າໃຫ້ອ້າຍນ້ອງຫ້າຄົນຟັງເລີຍເນາະ. ແລ້ວຂ້ອຍອັນອອກມາພີ້ ຂ້ອຍຈຶ່ງເວົ້າໃຫ້ເຂົາຟັງ ເພາະວ່າແຕ່ຫ້າຄົນບໍ່ຈັກຊິແມ່ນໃຜ. ຂ້ອຍກໍຢ້ານ ຂ້ອຍຄົນໜາວດຸກເດ້ ຂ້ອຍເວົ້ານີ້. ຕອນແລກໆກໍບໍ່ຮູ້ແຫຼະວ່າມີ ແມ່ນໆ ຕອນແລກກໍບໍ່ຮູ້ວ່າມີອີກສອງຄົນ ມີແຕ່ ຄິດວ່າມີແຕ່ຫ້າຄົນທີ່ເຮົາ ລະບໍ່ຄິດຢາກເວົ້າໃຫ້ເຂົາຢ້ານຫັ້ນນະ ວ່າ ເອີ ເຂົາຊິຂໍສອງຄົນຫັ້ນໄວ້ນີ້ ແລ້ວບໍ່ກ້າເວົ້າໃຫ້ໃຜຟັງເລີຍເລື່ອງນີ້ນະ. ພີ່ນ້ອງຜູ້ສາວເພິ່ນຈະຝັນເຫັນນັ້ນແຫຼະ. ໂອ້ ໜ້າຊິແມ່ນຢູ່ຕິເບາະ. ແລ້ວກະອັນໂຕອັນກະແສດຣາມາທີ່ອັນພູຟ້າເວົ້າຫັ້ນ ກະບໍ່ມີຄວາມຈິງເນາະ ເພາະວ່າມັນ ລາວແບບວ່າເຂົ້າໄປແລ້ວນອນຕະຫຼອດນະ ລາວບໍ່ຮູ້ອີ່ຫຍັງເລີຍ ເພາະເຮົາມາເຮັດພິທີຫຍັງກໍບໍ່ໄດ້ມາເຮັດນຳເລີຍ ກໍຄືອັນເວົ້າຫັ້ນແຫຼະ. ໂອ້ຍ ເວົ້າໂລດນະ ມັນນອນ ນອນຮູ້ຫຍັງ ມີແຕ່ຄົນ ແມ່ນແລ້ວ ຄິດວ່າຊິຕາຍແລ້ວນະ ຄືເຮົາເວົ້ານັ້ນແຫຼະ. ມີແຕ່ນອນ. ໂອ້ ຄັນວ່າ ລຸກກໍບໍ່ຈັກລຸກ ວ່າມັນເປັນຂ່າວດັງແນວນີ້ນະ ເຮົານີ້ໄປເອົາໄຫຄຳມາອອກມາແທ້ ແຕ່ວ່າອັນເຮົາຍັງຄອບຄອງໄວ້ເປັນໄປບໍ່ໄດ້ດອກ ທີ່ເຮົາຍັງມານັ່ງຢູ່ໃນນີ້ນະ. ບ້ານເມືອງກໍມີຊື່ມີເປ ແຕ່ວ່າລາວບໍ່ມາເຂົ້າຮ່ວມພິທີງານອີ່ຫຍັງຕ່າງໆນີ້ນະ ລາວຈຶ່ງເຂົ້າໃຈຜິດວ່າເຮົາອັນລັກເອົາຜູ້ດຽວ. ໂອ້ຍ ເງິນຊ່ຳນີ້ຍັງໃຊ້ໜີ້ບໍ່ພໍ ຍັງຈະເອົາຜູ້ດຽວຢູ່ເນາະ. ແມ່ນ ອັນເຂົາເວົ້າວ່າຄຳສະເໜີໄຂບໍ່ມີຄວາມຈິງເດີພີ່ນ້ອງເດີ. ຕົວນັ້ນວ່າຊິຕອບຢູ່ ແຕ່ວ່າຢ້ານເປັນກະແສດຣາມາຍາວໆໄປນະ ແບບວ່າເລື່ອງມັນກໍບໍ່ຈົບບໍ່ສິ້ນ. ລວມໄປທັງດິນທັງຊາຍນະ ສ່ຳນັ້ນ. ຖາມໄດ້ເລີຍ ຕອນນີ້ກໍລາວກຳລັງຊິຈົບແລ້ວ ສະແດງວ່າ ເອີ ຕອນອອກມາຫັ້ນເດ້ ໄອ້ຄຳເວົ້າຊະ ຕອນອອກມາຫັ້ນເນາະ. ແມ່ນເນາະ. ຕອນອອກມາແລ້ວກໍເຂົາດູດນ້ຳອອກເນາະ ດູດນ້ຳແຫ້ງແລ້ວກໍເຮັດສອງຟາງສ່ຳນີ້ເນາະ. ເຮົາກໍດຳອອກສອງສາມເທື່ອ ຈັ່ງຮອດ ມັນມີບ່ອນຫັນໃຈເນາະ ເຮົາຂຶ້ນຫັນໃຈແລ້ວກໍດຳອອກອີກ ສາມເທື່ອແລ້ວ ເທື່ອທີສາມລະດຳອີກ ແລ້ວໄປຮອດໄດເນາະ ຮອດໄດແລ້ວກໍດຳສອງກ້ອນຫີນອັນນີ້ກໍຂຶ້ນເມືອບ່ອນຕາດສູງຫັ້ນນະ ບ່ອນນ້ຳລົງອັດ. ໃຈເດີ ໃຈເດີ ມີແຕ່ຕົວນີ້ແຫຼະ ມື້ອອກກໍອອກສີ່ຄົນແທ້ ໆ. ແມ່ນລະ ກັງວົນ ເພາະເຮົາກໍບໍ່ໄດ້ຝັນຫຍັງ ຢູ່ໃນຖ້ຳເຮົາກໍວ່າເຮົາບໍ່ໄດ້ຝັນຫຍັງ ແລ້ວກໍຖາມມືດວ່າ ມືດໂຕກໍຝັນຫຍັງຄືເຂົາ ແຕ່ວ່າລາວກໍບໍ່ໄດ້ຝັນ ແຕ່ວ່າ ບໍ່ໄດ້ຝັນ. ເອີ ແຕ່ວ່າລາວອອກມາແລ້ວ ລາວວ່າມີແຕ່ຄວາມຝັນຫັ້ນນະ ແຕ່ວ່າລາວວ່າຢ້ານເຮົາຢ້ານ ອັນນີ້ນະ. ແຕ່ວ່າລະ ມັນເລົ່າຄວາມຝັນເຂົາອີງກັບອ້າຍຄຳນີ້. ແມ່ນ. ແລ້ວກໍບໍ່ໃຫ້ມີກະແສດຣາມາເດ້ ເພາະວ່າລາວເຮົາມາເລົ່າຄວາມຈິງໃຫ້ບໍ່ມີ ບໍ່ຢາກມີກະແສດຣາມາ. ຄືຊິມີຫັ້ນແຫຼະ ຜີ ຖາມແລ້ວ ຖາມຜູ້ຟ້າ ມັນບໍ່ໄດ້ຝັນຫຍັງ ມັນ ໂອ້ຍ ຄົນລຸກມັນກໍໄປລຸກ ຄິດຊິຕາຍກ່ອນເຮົານະ. ຂະໜາດນະ ແບບວ່າອົກຊີນະ ມັນມີສອງຖັງເນາະ ລາວນີ້ບໍ່ສະບາຍ ລາວຈະອົດບໍ່ໄຫວແລ້ວ ລາວກໍ ເຮົານີ້ແບ່ງຜູ້ຟ້ານີ້ ລາວຈະບໍ່ໄຫວແລ້ວ ລາວເຮົາເອົາຜູ້ຟ້າອອກກ່ອນເນາະ. ສົ່ງອອກກ່ອນ. ເອີ ແລ້ວກໍຜູ້ທີສອງແມ່ນອ້າຍຄຳ ເພາະວ່າເພິ່ນຄິດຮອດລູກ ຄິດຮອດເມຍ ແຕ່ວ່າອອກບໍ່ໄດ້ ຍ້ອນຄຳສັນຍາ ຊິວ່າອອກໄປພ້ອມກັນບໍ່ ຫຼືວ່າລາວໃສ່ອົກຊີບໍ່ເປັນບໍ່ນີ້ນະ ເລີຍອອກບໍ່ໄດ້ ຍັງຄ້າງຢູ່ສີ່ຄົນຫັ້ນນະ. ບໍ່ແມ່ນວ່າ ໂອ້ ສົມພໍມືດຖິ້ມແຫນະ ຈະອອກໄປໄດ້ ມັນບໍ່ແມ່ນ ເພາະວ່າເຮົາສະຫຼະໃຫ້ລາວອອກກ່ອນ. ສະຫຼະໃຫ້ເພິ່ນອອກກ່ອນນະ ຜູ້ຟ້າ. ເພາະລາວກໍບໍ່ໄຫວແທ້ແລ້ວ. ແຕ່ຈິງແມ່ນເລີກໍຈະອອກເນາະ ແຕ່ຄືເວົ້າ ໂອ້ຍ ໃຜວ່າຢາກອອກ. ສອງຄົນນັ້ນ ເວົ້າສອງຄົນນັ້ນແຫຼະ ຕອບຄອມເມັນເຂົາເດີວັນນີ້ນະ ເອົາສອງຄົນເດີ. ແມ່ນແລ້ວ ຮັກແພງດຽວແຫຼະ ລອດຊີວິດມາໄດ້ດີທີ່ໃຈທີ່ສຸດແລ້ວແຫຼະ. ເຫຼືອສອງຄົນຫັ້ນຍັງບໍ່ຮູ້ເດີ ບໍ່ຮູ້ຊະຕາກຳປານນີ້ນະ ຍັງບໍ່ທັນຮູ້ຂ່າວຮູ້ຂ່າວອີ່ຫຍັງ ເພາະວ່າກູ້ໄພເພິ່ນກໍຖອນໂຕອອກໝົດແລ້ວ. ມີແຕ່ພາວະນາໃຫ້ມີສິ່ງສັກສິດຫັ້ນແຫຼະຄຸ້ມຄອງເຂົາໄວ້ຫັ້ນນະ. ຜູ້ຂ້ອຍກໍຢາກໃຫ້ເຂົາສອງຄົນຫັ້ນອອກມາສຸດເລີຍຕອນນີ້ນະ. ກໍຢາກໃຫ້ປອດໄພຄືແຕ່ເຮົານັ້ນແຫຼະ ແຕ່ຈຳເປັນເນາະ ມັນບໍ່ເຫັນຮອດມື້ນີ້ເນາະ. ຢາກໃຫ້ອອກໝົດໆທຸກຄົນນັ້ນແຫຼະ ບໍ່ໃຫ້ໄປຄ້າງໄປຄາແຫຼະເນາະ. ເຮົາກໍເຫັນໃຈຢູ່ ລູກເມຍກໍລໍຄອຍທຸກວັນທຸກວັນເນາະ. ເຮົາກໍ ໂອ້ ມື້ມາແກ້ບະແກ້ບົນເນາະ ກໍ ໂອ້ ໄຂທາງເຂົາເຈົ້າອອກເດີ ເຮົາກໍນົບເຈົ້າທີ່ເຈົ້າຖານຢູ່ຫັ້ນໝົດທຸກວິທີ ແຕ່ເຮົາກໍຊ່ວຍເຫຼືອສອງຄົນນະ ແຕ່ວ່າ ຊິອອກມາຊິບວດໃຫ້ ບັດສຸດທ້າຍມາກໍລໍຖ້າຮອດຄູ່ມື້ນີ້ກໍບໍ່ເຫັນເດ້. ອອກມາແລ້ວກໍເຮົາກໍໄປພັກຟື້ນຢູ່ໂຮງໝໍ ແລ້ວກໍກັບມາເຮົາກໍຍັງໄດ້ຊ່ວຍເຫຼືອເນາະ ກູ້ໄພສອງສາມມື້ ຂົນເຄື່ອງຂົນຂອງ ແຕ່ໂຮງໝໍມາ ສີ່ລົງມາ ສີ່ຄົນ ເພາະວ່າສອງຄົນທີ່ຕິດນັ້ນເປັນໝູ່ ເຮົາ ເຫັນຢູ່ ແຕ່ວ່າເພິ່ນບໍ່ໄດ້ຊ່ວຍວຽກກູ້ໄພ ເຫັນເພິ່ນເອົາຂອງຢູ່ຂອງກິນ ເອົາເມືອຢູ່ ແຕ່ ແມ່ນແລ້ວ ສົ່ງເຂົ້າສົ່ງນ້ຳ ເຮົາໄປເຫັນ ມືດແດ່ໄປສົ່ງນະ ເພາະວ່າ ລາວ ເຮົາກໍເອົາເມືອຄືກັນ ແຕ່ບໍ່ໄດ້ເອົາລົງຄລິບ ແຕ່ເຮົາກໍເອົາເມືອຄືກັນ ເຂົ້ານ້ຳເມືອຕອນ ບໍ່ເຫັນ ເຂົ້າຄົນລະເວລາ ເຂົ້າຄົນເວລາ ເອົາເມືອຊ່ວຍ ກາງເວັນກາງຄືນບໍ່ໄດ້ເມືອ ຊ່ວຍວຽກກູ້ໄພ ຊ່ວຍວຽກກູ້ໄພກໍອອກມາກໍແຂງແຮງໜ້ອຍໜຶ່ງ ກໍເມືອຊ່ວຍວຽກ ແບກອັນຖັງອົກຊີຫັ້ນແຫຼະໄປ ຫຼັບແລ້ວ ເຂົ້າໄປແລ້ວ ບໍ່ໄດ້ນັ້ນ ຫຼັບແລ້ວບັດນີ້ ເຂົາຊ່ວຍເຫຼືອເອົາຊີວິດມາລອດໜຶ່ງ ມັນຍັງໄປແລ້ວ ມັນຍັງເຂົ້າແລ້ວ ໂອ້ ນີ້ຫຼັບແລ້ວ ແລ້ວກໍແຈ້ງ ຂ້າພະເຈົ້ານີ້ ມື້ອື່ນຊິອອກເດີນທາງໄປແຂວງໄຊສົມບູນ ແລ້ວທັງສີ່ຄົນນີ້ຈະໄປບວດເນາະ ໄປບວດອັນຢູ່ອັນວັດອັນພູເງິນເນາະ ຊິອັນ ຊິທຳບຸນ ໂດຍ ແມ່ນແລ້ວ ແມ່ນແລ້ວ ມື້ອື່ນມາຮ່ວມເດີ ມື້ອື່ນນີ້ຈະໄປແລ້ວ ມື້ຮືນີ້ ມື້ອື່ນຊິເດີນທາງ ຢູ່ໄກແດ່ ໄປຢູ່ແຂວງໄຊສົມບູນເນາະ ພຸ້ນລະ ຈັ່ງຊິຈະຫາຍ ຮ່ວມອຸທິດບຸນກຸສົນນັ້ນນຳເດີ ຜ່ານທາງຄອມເມັນກໍໄດ້ ແລ້ວພິມຄຳວ່າສາທຸກໍໄດ້ ອັນຮ່ວມບຸນນຳແລ້ວ ໂດຍທີ່ບໍ່ຜ່ານບັນຊີຫຍັງນະ ຜ່ານທາງຄອມເມັນກໍອວຍພອນໃຫ້ກໍດີໃຈແລ້ວ. ແມ່ນ ເກີດໃໝ່ ດີໃຈນຳເດີ ໂດຍ. ອາຈານເກັ່ງມາບໍ່ ບວດນະ? ແຕ່ວ່າຄືວ່າ ອາຈານເກັ່ງກັບໄທ ມາບໍ່? ເຂົາເຈົ້າກໍເມັ້ນຖາມຢູ່ ອາຈານຂຶ້ນມາແລ້ວອວຍພອນ ຖ່າຍຄລິບກ່ອນ. ຈັ່ງໃດກໍຂໍຮ່ວມອະນຸໂມທະນາບຸນນຳພວກຂ້າພະເຈົ້າເດີ ມື້ອື່ນ ວັນທີ 23 ເນາະ ຊິໄດ້ບວດ ແລ້ວ ແມ່ນແລ້ວ ເປັນບົດຮຽນຍິ່ງໃຫຍ່ທີ່ສຸດຫັ້ນແຫຼະ. ແມ່ນ ຈັ່ງໃດກໍເຮັດບຸນເຮັດນັ້ນນຳກັນ ເທື່ອບຸນ ອັນນ່າ ຮ່ວມມັນອະນຸໂມທະນາສາທຸນຳກໍໄດ້ເດີ. ບຸນຍັງຫຼາຍແລ້ວ ຍັງລອດມາປານນີ້. ໂອ້ ຄວາມທຸກຄວາມອັນທໍລະມານຢູ່ໃນຫັ້ນເບິດຫັ້ນແຫຼະ ຄວາມທໍລະມານໃນການຫິວ ແລະ ໜາວ ອຶດຫຼັບອຶດນອນ ເພາະວ່າບໍ່ໄດ້ນອນເລີຍຢູ່ຫັ້ນນະ. ຫຼັບຕາເຂົ້າອັນ ມີແຕ່ປະມານ 10-20 ນາທີກໍເມືອລະ. ມັນໜາວແຮງຢູ່ໃນຫັ້ນນະ ນອນບໍ່ໄດ້ ອັນຜູ້ສາວເລີຍ. ໂດຍ ຂອບໃຈເດີ ສອງຄົນ ດຽວເຂົ້າມາອີກ ເຫັນນະ ຕອບຄອມເມັນຫັ້ນນະ. ຈົວມືດສິກແລ້ວບໍ່? ໂອ້ ລາວສິກແລ້ວເດີ ຈົວມືດນະ ມື້ອື່ນຕິບໍ່? ເພາະວ່າຍິນລາວວ່າສິກແລ້ວລາວວ່າ ແຕ່ວ່າຍັງບໍ່ທັນຮູ້ລະອຽດວ່າລາວສິກແລ້ວບໍ່ນະ. ຍັງຕິ ວັນຈັນລາວສິກ. ຢູ່ແຂວງ ອອກມາຈາກໜອງແຈ້ງມາຫາແຂວງກໍປະມານ ໄປນຳລົດອັນສ່ວນໂຕນີ້ກໍປະມານ 2-3 ຊົ່ວໂມງນີ້ແຫຼະຮອດ. ປະມານ ໄປທາງ ຄັນຖ້າໄປທາງລັດຫັ້ນກະ 40 ກວ່າຫຼັກເນາະ ແຕ່ວ່າຄັນຖ້າໄປທາງອັນຫຼວງຫັ້ນນະ ມັນກະ 70 ປາຍກວ່າຫຼັກເນາະ. ໂດຍ ຢ່າຕັ້ງອັນໃຈບວດເດີ ຕັ້ງໃຈອຸທິດ ອະທິຖານແຜ່ບຸນກຸສົນໃຫ້ເພິ່ນແດ່. ແມ່ນໆ ເພາະວ່າຢູ່ໃນອັນຖ້ຳຫັ້ນກະ ຂ້າພະເຈົ້າອັນກະວ່າ ຕັ້ງໃຈອຸທິດ ອັນນ່າ ຕັ້ງໃຈວ່າອະທິຖານຫັ້ນແຫຼະ ອະທິຖານວ່າຊິອອກມາໄດ້ ຊິພາຈຸອ້າຍຈຸພີ່ເພິ່ນບວດ ບວດໃຫ້ອັນ ໃຫ້ເຈົ້າກຳນາຍເວນແດ່ ບວດໃຫ້ຄຸນບິດາມານດາແດ່ ແລ້ວກະທຸກສັບພະສັດທີ່ເສຍຊີວິດໃນຖ້ຳແຫ່ງນັ້ນນະ ທີ່ມັນເຫັນໂຄງກະດູກຫັ້ນເນາະ ຫຼາຍໂຄງກະດູກເດ້ຢູ່ຫັ້ນ ກໍຊິໄດ້ອຸທິດສ່ວນກຸສົນໃຫ້ເພິ່ນແຫຼະ ບໍ່ໄດ້ອັນຈຳແນກວ່າເປັນໃຜເປັນໃຜຫັ້ນແຫຼະ ໃຫ້ອຸທິດໃຫ້ໝົດທຸກຜູ້ທຸກຄົນຢູ່ໃນຫັ້ນ. ບໍ່ກ້າເຂົ້າໄປອີກແລ້ວນະ. ກໍຊິປະມານນີ້ແຫຼະ ຊີວິດການເປັນຢູ່ໃນຖ້ຳນະ ແຕ່ວ່າຄວາມຈິງນີ້ມັນທໍລະມານ ທໍລະມານສຸດຄົດ ທໍລະມານຢູ່ຫັ້ນໝົດຫັ້ນແຫຼະເນາະ ຄວາມຈິງຫັ້ນນະ ແຕ່ວ່າເຮົາກໍບໍ່ຢາກເວົ້າອອກມາຫັ້ນນະ. ຟັງເຂົາວ່າ ໄອ້ຄຳວ່າຕື່ມ ຄວາມໜາວ ຄວາມເຢັນ ຄວາມອຶດຫຼັບອຶດນອນເນາະ. ສຽງທອງ ເລົ່າມັນກໍຍາວ ກ້າໂລດແຫຼະ ທອງດັງ. ຕອນຢູ່ໃນຫັ້ນນະ ຜູ້ໃດກໍວ່າ ເອີຍ ຄັນອອກມາໄດ້ນີ້ ເອີຍ ຊິເປັນຄົນດີຕໍ່ພໍ່ຕໍ່ແມ່ ເປັນຄົນດີຕໍ່ສັງຄົມຫັ້ນເດ້ ອອກມາເຮັດໃຫ້ໄດ້ເດີ. ສູ້ໆ ໄປໃສກໍຢ່າລືມດຽວ ຮັກແພງດຽວຫັ້ນແຫຼະ. ໄປມາສູ່ກັນຕະຫຼອດໂລດ. ຖ້ຳເຈັດປະຈັນບານ ຄືເກົ່າ. ເກືອບແລ້ວ ເກືອບແລ້ວ ເປັນຖ້ຳເຈັດປະຈັນບານແລ້ວເດີ ຢູ່ຫັ້ນນະ. ໄປນີ້ ອ້າວ ດຽວນີ້ມີແຕ່ສາມ ມີແຕ່ນາຍຄົນເມືອງນອກ. ຄັບ ຂອບຄຸນຄັບ. ຜູ້ໃດວ່າກະຕັດຕໍ່ອັນຄລິບເກັ່ງໆ ຊິຕັດຕໍ່ຄລິບ ອັນຖ່າຍຄລິບ ອັນຂອບໃຈທັງອັນອ້າຍວິນກັບອັນທີມງານເຈນ້ອມເລີຍນະ ເພາະວ່າບໍ່ມີທັນໄດ້ມີໂອກາດໄດ້ຂອບໃຈເຂົາເຈົ້າເທື່ອ ເພາະວ່າຢາກໃຫ້ເຂົາເຈົ້າເຫັນທັງອັນໜ້າທັງສີ່ຫ້າຄົນຂອງເຮົານີ້ນະ. ຂອບໃຈເດີ. ອາຈານນີ້ຝາກໄດ້ຂອບໃຈເຈນ້ອມ. ເອົາ ຜູ້ໃດຕັດຄລິບເກັ່ງ ແລ້ວກະອັນມີຄົນຕິດຕາມ ແລ້ວກະອັນກະວ່າຊິຮອດອ້າຍວິນ ແລ້ວກະທີມງານເຈນ້ອມເນາະ ຕັດເອົາຖ່າຍຄລິບໃຫ້ເດ້ ເພາະວ່າເຂົາເຈົ້າຊິບໍ່ມີເວລາເບິ່ງປານນີ້ແລ້ວເນາະ ເພາະເຮົາອັນຊິເອົາແຕ່ຕັດເອົາແຕ່ຄຳຂອບໃຈນີ້ນະ ໄປຢ້ານບໍ່ຮອດບໍ່ເຖິງເຂົາເຈົ້ານີ້ນະ. ຝາກເຖິງເຂົາອ້າຍວິນນີ້ນະເນາະ ປອງຂອບໃຈ. ນະ ອັນນີ້ເຮົາກໍເກັ່ງ ເກັ່ງຕັດຕໍ່ ແລ້ວຕັດຕໍ່ວ່າ ຊ່ວງນີ້ອັນໄປແລ້ວ ຖືໂອກາດອັນຂອບໃຈເຂົາອ້າຍວິນແດ່ ເພາະວ່າອັນອັດຄລິບ ຫຼືອັນນັ້ນລົງໄປ ຢ້ານອັນເຂົາເຈົ້າບໍ່ເຫັນນະ ວ່າບໍ່ມີໂອກາດໄດ້ຂອບໃຈເນາະ ຕັດເອົາຊ່ວງນີ້ນະ. ອ້າວ ຂອບໃຈ ຂອບໃຈເດີ ຂອບໃຈ ຂອບໃຈອັນເຈນ້ອມເນາະ ເຈນ້ອມ. ຄລິບນີ້ອັນຝາກເຖິງອັນອ້າຍວິນ ວິນລຽມ ກັບອັນເຈນ້ອມເນາະ ຂໍຂອບອົກຂອບໃຈເດີອ້າຍເດີ ທີ່ເປັນອັນກຳລັງທີ່ພາກສ່ວນໜຶ່ງທີ່ສຳຄັນ ຊ່ວຍເຫຼືອທັງຫ້າຊີວິດນີ້ເນາະ. ຢາກໃຫ້ອ້າຍຮູ້ວ່າທັງສີ່ຄົນນີ້ແມ່ນຄົນທີ່ອ້າຍຊ່ວຍເຫຼືອມາໄດ້ເນາະ ຜູ້ທີ່ລອດຊີວິດອອກມາຫັ້ນແຫຼະ. ບໍ່ມີຫຍັງທີ່ມາຕອບແທນອ້າຍ ມີແຕ່ຄຳອວຍພອນ ແລະກໍຄຳຂອບອົກຂອບໃຈສຸດຫົວໃຈນີ້ແຫຼະ ເປັນລ້ານໆຄັ້ງ ລ້ານນີ້ແຫຼະເນາະ. ຢາກໃຫ້ອ້າຍອັນວິນໄດ້ເຫັນວ່າໜ້າຕາທີ່ອ້າຍ ຄົນທີ່ອ້າຍຊ່ວຍນັ້ນເປັນແບບນີ້ເດີ. ຍັງມີອັນແຂງແຮງກັບມາສູ່ອ້ອມອົກອ້ອມກອດຂອງຄອບຄົວແລ້ວເນາະ. ຂໍຂອບອົກຂອບໃຈອ້າຍເດີ ທີ່ອັນເປັນແຮງ ທີ່ເປັນອັນແຮງໜຶ່ງ ຊີວິດໃໝ່ ເປັນພາກສ່ວນໜຶ່ງທີ່ສຳຄັນເນາະ ຮຽນຕອນນີ້ໄປ ອັນ ແລ້ວກະທາງທີມງານເຈນ້ອມເນາະ ໂອ້ ເກັ່ງໆໆ ເຈນ້ອມນະເຮັດໄດ້ທຸກຢ່າງແທ້ໆນີ້ແຫຼະ ນ້ອມໄດ້ເອື້ອຍນ້ອຍ. ແລ້ວກະຂໍຂອບອົກຂອບໃຈທຸກພາກສ່ວນນັ້ນແຫຼະເນາະ ແມ່ຄ້າ ແມ່ຄ້າອອນລາຍເນາະ ທີ່ມາຊ່ວຍເຫຼືອ. ຂອບອົກຂອບໃຈ ບໍ່ວ່າທັງອັນຄົນທີ່ອັນປະຕິບັດຕົວຈິງ ແລ້ວກະອັນຄົນທີ່ສະໜັບສະໜູນທາງອອນລາຍ ແລ້ວກະສົ່ງແຮງກຳລັງໃຈທາງອອນລາຍ ແລ້ວກະຊັບສິນ ຊັບເນາະ ອັນທີ່ຊ່ວຍພວກເຮົານີ້ເນາະ ຂໍຂອບອົກຂອບໃຈແທ້ໆແຫຼະ. ຂໍໃຫ້ບຸນກຸສົນອັນທີ່ທ່ານຊ່ວຍຊີວິດມາໄດ້ນີ້ ຈົ່ງເກີດແກ່ທ່ານເດີ. ຂໍຂອບໃຈຫຼາຍໆ ຂອບໃຈ ຂອບໃຈກູ້ໄພ ຂອບໃຈແລ້ວ ກູ້ໄພ ຂອບໃຈຕົວນີ້. ບໍ່ມີຄົນເບິ່ງຫຼາຍຊິໄດ້ລ້າແລ້ວເນາະ ຈັກໜ້ອຍນີ້ເນາະ. ວ່າຕົວໃດ ອັນຜູ້ໃດຍັງແບບວ່າຍັງຄາໃຈ ຕົວໃດອັນແບບວ່າຢາກຖາມ ຖາມຕື່ມໄດ້ເດີ ເພາະວ່າບໍ່ມີຄົນເບິ່ງຫຼາຍກໍຊິປິດໄລຟ໌ໄປລະ. ມີຫຼາຍໆຄົນມາຊ່ວຍ ແມ່ນໆ ມີຫຼາຍຄົນມາຊ່ວຍ. ໄດ້ເຂົ້າຄອມເມັນວ່າຍາວຄົນຢູ່ ເຂົາມາຊ່ວຍກໍບໍ່ເຫັນໜ້າ ບໍ່ເຫັນເປັນ. ໂອ້ຍ ກູ້ໄພນີ້ອັນ ໂອ້ ຂອບອົກຂອບໃຈລະກັນ ປະຫວັດເຂົາເຈົ້າຢ່າງອົບອຸ່ນຫຼາຍໆ ກູ້ໄພ ທັງອັນຄົນໄທ ແລ້ວກໍຄົນລາວ ແລ້ວກໍອັນເພື່ອນບ້ານອີກເນາະ. ສ່ວນຫຼາຍເຮົາກໍໄດ້ໄປອັນ ໄປເຮັດວຽກຊ່ວຍເຂົາເຈົ້າຫັ້ນແຫຼະ ໄປອັນຜູ້ປະສົບໄພ ແລ້ວກໍອັນໄປເປັນທີມງານກູ້ໄພນຳເຂົາເຈົ້າ ອັນນັ້ນແຫຼະ ແລ້ວກໍໄດ້ເຫັນເຂົາເຈົ້າ ແລ້ວກໍໄດ້ຂອບອົກຂອບໃຈ ແລ້ວກໍເຫັນຜູ້ອັນມີພະຄຸນຂອງເຮົາຫັ້ນເນາະ. ສ່ວນຫຼາຍເຮົາກໍໄດ້ໄປສຳຜັດໝົດ ແລ້ວກໍຂອບໃຈດ້ວຍຕົນເອງຢູ່ແລ້ວ ເພາະວ່າເຮົາອອກຈາກໂຮງໝໍມາແລ້ວກໍ ຄິດເປັນຫ່ວງອັນສອງຊີວິດທີ່ຕິດໃນຖ້ຳແຫຼະ ເພາະວ່ານັ້ນກໍເປັນຄົນຮູ້ຈັກ ແລ້ວກໍເປັນຄົນບ້ານໃກ້ເຮືອນຄຽງຂອງເຮົາແດ່. ໂອ້ຍ ເຈ້ນ້ອງນີ້ຂໍຂອບອົກຂອບໃຈແທ້ໆ ເຈ້ນ້ອງຄົນເກັ່ງນີ້ນະ. ໂອ້ ເຂົາວ່າຂອບໃຈເຈ້ນ້ອງແດ່ ແມ່ນຫັ້ນແຫຼະ. ຕັດຄລິບ ເອີ ຂອບໃຈ ຕັດຄລິບໄປໃຫ້ພີ່ນ້ອງເຫັນ. ໂອ້ຍ ຂອບໃຈອາຈານຕິກລີເດ້ ອ້າຍປອນນຳເດີ. ໂດຍ ຢູ່ນຳເພິ່ນທຸກມື້ຫັ້ນແຫຼະ ຕອນນັ້ນເປັນໄປເປັນນັ້ນ ກູ້ໄພອາສາ ແລ້ວກໍຊ່ວຍເຂົາເຈົ້າ ກໍວຽກເຮົາ ຢູ່ທຸກມື້ເດີ. ຂອບໃຈນຳເພິ່ນແລ້ວ ຂອບໃຈອັນ ກິນອີ່ຫຼີ ກິນອີ່ຫຼີຢູ່ບໍ່ບາກຮອນຄ່ຳຫັ້ນນະ. ບໍ່ຢາກຊິເວົ້າດອກ ກິນບໍ່ໄດ້ດອກ. ກໍກິນແທ້ຫັ້ນແຫຼະເນາະ ຍອມຮັບຄວາມຈິງເດີ. ກິນເພາະວ່າ ກິນພໍປະທັງຊີວິດນີ້ນະ ພໍໃຫ້ລືມຄວາມຫິວວ່າຊັ້ນລະ ພໍໃຫ້ປາກນີ້ມີແນວຄ້ຽວ ແນວຫຍ້ຳຫັ້ນແຫຼະ. ບວກຈັກມື້ເຈົ້າ? ຍັງບໍ່ແນ່ໃຈເນາະໂຕນີ້ເນາະ ເພາະວ່າທາງວັດ ຫຼືວ່າທາງອັນ ເພາະວ່າທາງເມືອງ ທາງແຂວງເພິ່ນເປັນຜູ້ນຳ ຈັດຕັ້ງນຳພາ ແລ້ວກໍບວດຕາມເພິ່ນຫັ້ນແຫຼະ. ເພິ່ນໃຫ້ບວດຈັກມື້ກໍຊິໄດ້ບວດຕາມເພິ່ນເນາະ. ທິດໜຶ່ງ ກາຍ ກາຍ ຄັນເຂົາບວດທິດໜຶ່ງ ເຮົາກໍບວດທິດໜຶ່ງ ກໍຕາມ ຢູ່ໃນນັ້ນວ່າ 10 ມື້ ແຕ່ວ່າ ເຂົາແຊັດມາ ເຂົາໂທມາ 10 ມື້ ມາມັນໄປບວດຂອງເລີກວ່າ 4 ມື້ຕະຫຼອດວ່າ ໂດຍ ເອົາ ຈອງເດີ ຈອງເອົາ ຄົນໃດ ຄົນໃດ ວ່າຊິບອກແມ່ວ່າຂໍ ເອົາອັນນີ້ບໍ່ ເອົາໝໍນີ້ບໍ່ ໜ້າຕາດີ. 97 ແລ້ວ ເຂົາອອກໝົດລະ ອອກໝົດແລ້ວ ບໍ່ມີຄົນເບິ່ງແລ້ວເນາະ ເຮົາຊິປິດໄລຟ໌ແລ້ວເນາະ ນີ້ເນາະ ຊິປິດໄລຟ໌ແລ້ວເດີ. ສາມຄົນເຂົາວ່າ ເອົາມາໃຫ້ປາກຄຳ ເອົາ ທ້າຍນີ້ເນາະ ຊິປິດໄລຟ໌ແລ້ວເນາະ ທ້າຍນີ້ເນາະ ກໍຂໍຂອບອົກຂອບໃຈທຸກພາກສ່ວນ ແລ້ວກໍທຸກຄົນເດີ ທີ່ອັນການປະກອບສ່ວນໃນການຊ່ວຍຊີວິດຄັ້ງນີ້ເນາະ ທຸກໆຄົນເລີຍ. ຂໍໃຫ້ ຂໍໃຫ້ອັນບຸນກຸສົນນັ້ນເກີດແກ່ທ່ານເທີ້ນເດີ ສາທຸ ຂອບໃຈຫຼາຍໆ ຂອບໃຈທຸກຄົນເດີ ຂອບໃຈທຸກຄົນເລີຍ ຂອບໃຈເລີຍ ທຸກຄົນເລີຍ. ປິດໄລຟ໌ແລ້ວເດີ ບາຍບາຍ. ບໍ່ມີຄົນເບິ່ງແລ້ວ ປິດໄລຟ໌ກ່ອນເດີ. ບໍ່ອຸບພ້ອມດຽວ ຊິອຸບໄດ້ ຄົນຢູ່ນອກຍັງມາແຊ.